ຕອນນີ້ກະໄຟໂຊລາເຊວເນາະ ຈາກນ້ອງສາວ ຜູ້ທີ່ເພິ່ນໄປເຮັດງານຢູ່ປະເທດໄທເນາະ ເພິ່ນຊື້ຝາກມາໃຫ້ເນາະ ກະເປັນລູກສາວຂອງຜູ້ເຖົ້າເຈົ້າຂອງທີ່ດິນນີ້ແຫຼະ ເພິ່ນຊື້ມາໃຫ້ໃຊ້ເນາະ. ເຮົາກະຂອບມົກຂອບໃຈເພິ່ນຫຼາຍໆເນາະ ເພິ່ນວ່າ ທີ່ວ່າເພິ່ນມີນ້ຳໃຈເນາະ ຊື້ມາໃຫ້ໃຊ້. ກະພໍດີ ມໍ່ໆກັບ ໃກ້ກັບມື້ເຮົາຊິເດີນທາງຂຶ້ນພູເຂົາພໍດີເນາະ ກະດີໃຈເນາະ ທີ່ໄດ້ອຸປະກອນໃນການເດີນທາງເນາະ ຖືວ່າເປັນເຄື່ອງອຳນວຍຄວາມສະດວກສະບາຍໃຫ້ແກ່ເຮົາ ໂດຍສະເພາະແມ່ນ ມີອຸປະກອນໃນການຊາດແບັດເນາະ ແລ້ວກະມີໄຟໄຕ້ເນາະ ເພາະວ່າເຮົາໄປຢູ່ປ່າຢູ່ເຂົາມັນກະຂ້ອນຂ້າງຊິລຳບາກຫັ້ນແຫຼະ ຄັນວ່າບໍ່ມີໄຟກະ. ຈັ່ງໃດກະຝາກພີ່ນ້ອງກົດຕິດຕາມໄວ້ເດີ ວ່າເຮົາຊິໄປເຮັດຫຍັງ ມີຄລິບອີ່ຫຍັງດີໆມາໃຫ້ເບິ່ງເນາະ ລະຫວ່າງທີ່ເຮົາເດີນທາງໄປປ່າໄປເຂົາເນາະ ກະຝາກຕິດຕາມເດີພີ່ນ້ອງເດີ.